ຜົມ ມື້ນີ້ນະຄັບ ໄດ້ມາຕິດຕາມຖາມໄຖ່ຄຸນພໍ່ຄັບ ອີກທ່ານໜຶ່ງທີ່ໃຊ້ຜະລິດຕະພັນເສີມອາຫານແຮັບປີ້ວັນນະຄຸນພໍ່. ຄຸນພໍ່ຄັບ ສະຫວັດດີນະຄັບຜົມ. ຄັບ. ຄຸນພໍ່ມີອາການເປັນຈັ່ງໃດຄັບ ສຸຂະພາບ ເປັນໂລກໄຕບໍ່? ເປັນໂລກໄຕຄັບ. ເປັນມາກີ່ປີຄຸນພໍ່? ເປັນມາແຕ່ 7 ປີລະ. 7 ປີແລ້ວ. ຄັບ. ຟອກໄຕປະຈຳເນາະ? ຟອກປະຈຳ ບໍ່ໄດ້ຂາດ. ເດືອນໜຶ່ງກີ່ຄັ້ງຄັບ? ເດືອນໜຶ່ງກໍແປດຄັ້ງ. ແປດຄັ້ງ ອາທິດລະ? ອາທິດລະສອງ. ອາທິດລະສອງ. ຄັບຜົມ. ກໍຮູ້ສຶກແຕ່ກ່ອນນີ້ຮູ້ສຶກເມື່ອຍບໍ່? ເມື່ອຍ ເມື່ອຍເດ້. ພໍມາກິນເສີມອາຫານແຮັບປີ້ວັນເປັນຈັ່ງໃດພໍ່? ມີແຮງຂຶ້ນມາເດ້ ໜ້າຕາກໍແດງເປັ່ງປັງ. ຄັບ. ກິນເຂົ້າກໍແຊບເລີຍ. ແຕ່ກ່ອນນີ້ຟອກນີ້ຈະມີອາການເມື່ອຍເນາະ? ເມື່ອຍເດ້ ຟອກມາເມື່ອຍເດ້. ບັດນີ້ພໍມາກິນເສີມອາຫານແຮັບປີ້ວັນເປັນຈັ່ງໃດພໍ່? ມີແຮງຂຶ້ນມາເລີຍ. ໂອ້ ຮ່າງກາຍປ່ຽນແປງ. ປ່ຽນແປງ. ຄັບຜົມ. ແຂນຂາກໍມີແຮງ ແຕ່ເກົ່າລ່ອຍແຂ້ງລ່ອຍຂາ. ແລ້ວກໍສຸຂະພາບຢ່າງອື່ນນະຄຸນພໍ່ ເປັນເບົາຫວານຄວາມດັນນະ ເປັນຈັ່ງໃດປັດຈຸບັນນີ້? ບໍ່ມີປານໃດ ຄວາມດັນກໍບໍ່ມີ ທຳມະດາຢູ່. ເບົາຫວານກໍບໍ່ມີແມ່ນບໍ່? ເບົາຫວານກໍປະມານ 109 110 ກໍມັນທຳມະດາ. ທຳມະດາ. ແຕ່ກ່ອນນະ ໄດ້ກິນຢາໂຮງບານບໍ່? 160 70 ເກືອບ 200 ແຕ່ເກົ່າ. ປັດຈຸບັນໄດ້ກິນຢາເບົາຫວານບໍ່ຄັບ? ບໍ່ໄດ້ກິນ ເລີກລະ. ບໍ່ໄດ້ກິນເນາະ. ຄັບຜົມ. ເພາະວ່າກິນຢາຕົວນີ້ ເບົາຫວານຊິຫາຍເລີຍ. ຄືເບົາຫວານເພິ່ນດີຂຶ້ນເນາະ ເປັນປົກກະຕິ. ຄັບຜົມ. ດີຂຶ້ນ. ຄັບຜົມ. ຄຸນພໍ່ຝາກສຳລັບຜູ້ຕິດຕາມນີ້ນະຄັບ ຝາກບອກແດ່ ຜູ້ໃດເປັນໂລກຄືຄຸນພໍ່ນີ້. ຜູ້ໃດເປັນໂລກໄຕນີ້ກໍທົດລອງເບິ່ງເດີ ແຮັບປີ້ວັນ ດີ. ແຮັບປີ້ວັນຄັບ. ຄັບ ຍົກກ້ອງເດີຄຸນພໍ່. ຄັບ ດີ ດີຄັບ ດີ ແບບນີ້ຄັບ. ໂອ້ ຄັບຜົມ. ຮັບປະກັນເລີຍ. ຮັບປະກັນເນາະ. ຄັບ ຮັບປະກັນ. ຄຸນພໍ່ກິນແລ້ວຮູ້ສຶກວ່າໝັ້ນໃຈບໍ່? ໝັ້ນໃຈເລີຍ. ຄັບ ຜົມທ່ຽວກິນປະຈຳເລີຍ. ຂອບຄຸນຫຼາຍໆນະຄັບຜົມ. ຄັບ ຄັບ.